າດຄວາມໃຫຍ່. ປາໂທ້ ອັນນີ້ຍັງບໍ່ໄດ້ໃຫຍ່ສຸດເນາະ. ອັນນີ້ເປັນຫາງເນາະ. ດຽວເຮົາຊິຂຶ້ນໄປເບິ່ງຢູ່ເທິງເນາະ ວ່າມີຫຍັງ. ສະບາຍດີທຸກຄົນ, ມື້ນີ້ເຮົາກະຊິລົງທົ່ງເນາະ, ລົງໄປຫາກິນ ລົງໄປຫາກິນຢູ່ທົ່ງວ່າຈັກເຮົາຊິໄດ້ຫຍັງແດ່ເນາະ. ເກັບລູກຫີນໄວ້ຍິງໜູ ເຜື່ອເຈີໜູເນາະ. ຄືແບບວ່າໄປນີ້ກະເຮົາຊິຂີ່ລົດລົງໄປ ແລ້ວກະຈອດ ແລ້ວກະຍ່າງໄປອີກເນາະ, ໄກເຕີບເນາະທຸກຄົນ. ໄປບັງບໍ່? ມີງູພ້ອມ. ອັນນີ້ກໍຕຸ່ມ ຕຸ່ມຫຍັງຫັ້ນນະ? ຕຸ່ມກົບ. ນີ້ກໍຄືຍ່າງລົງໄປອີກນະ, ໄກເຕີບເນາະທຸກຄົນ. ມື້ນີ້ເຮົາຊິໄປກະ ແຖວນີ້ໃສ່ຄືຊິຖືກເນາະ ເບັດນະ. ຄືແບບວ່າເຫັດນະກະ ຊ່ວງຍາມເຫັດອອກກະ ມັນຊິອອກແຖວຄັນນີ້ນະ. ເພາະວ່າອັນນີ້ກະເຮົາເຈີແລ້ວດອກໜຶ່ງເນາະ, ດອກກະດອກບໍ່ໃຫຍ່ປານໃດດອກ ເຫັດດຳເນາະ. ນະທຸກຄົນ ນະທຸກຄົນ ອັນນີ້ກະເຫັດດຳເນາະ, ດອກໃຫຍ່ມັນນະ. ທີ່ຈິງມັນກໍໃຫຍ່ກວ່ານີ້ເນາະ, ມັນໃຫຍ່ສຸດນະເນາະ, ໃຫຍ່ສຸດນະ ບັກໃຫຍ່ໜຶ່ງ. ອັນນີ້ຍັງບໍ່ໃຫຍ່ປານໃດ, ໄດ້ສອງສາມດອກ. ຫາກະໃສ່ບໍ່ນະ? ກະຄົນລົງມາໃສ່ມອງເນາະ. ໂອ້ ນີ້ກະເຮົາເຈີ ອັນນີ້ຄືດອກໃຫຍ່ມັນເນາະທຸກຄົນເນາະ, ຂະໜາດຄວາມໃຫຍ່. ເນາະ ອັນນີ້ກະເປັນດອກໃຫຍ່, ດອກໃຫຍ່ກະຄື ທີ່ຈິງກະໃຫຍ່ກວ່ານີ້ອີກເນາະ, ເຂົາໃຫຍ່ສຸດນະເນາະ ແມ່ນບໍ່? ເອີ ໃຫຍ່ສຸດມັນຊິຢູ່ນີ້. ອັນນີ້ຍັງບໍ່ໄດ້ໃຫຍ່ສຸດເນາະ. ເອີ ທະນະບານເນາະ ແບບພໍ່ປູກ. ແຖວນີ້ກະຊິເປັນປ່າເນາະ, ເປັນປ່າຮູລິງ ແຕ່ວ່ານ້ຳຖ້ວມດອກ, ຊ່ວງຍາມຝົນກະນ້ຳຖ້ວມເນາະ. ເປັນເຮືອເກົ່າເຂົາ, ຊ່ວງຍາມນ້ຳຖ້ວມເຂົາຂີ່. ໂອ້ ເຫັນນົກບິນຢູ່ທາງຟ້າ. ເອົາທຸກຄົນ ຫວ່າງໃດນີ້ນັ່ງຢູ່ເນາະ, ມ່ວນແຕ່ແນມວ່າເຫັດຢູ່ໃກ້ໆບໍ່ເຫັນ. ນີ້ໆ ຈຸ່ມໜຶ່ງນີ້ລະ. ໂອ້ ຢູ່ໃກ້ໆ ມ່ວນແຕ່ແນມໄປທາງອື່ນເນາະ. ເອີ ນີ້ດອກນະ. ອັນມ່ວນແຕ່ແນມຫາບ່ອນໂຄກໆ ແຖວເງົາໄມ້ເງົາຫຍັງ, ບໍ່ຈັກວ່າມັນອອກບ່ອນເປັນແປນເນາະ. ອັນນີ້ກະ ດອກນ້ອຍມັນ ດອກນ້ອຍມັນ, ດອກນ້ອຍນີ້ກະຄືແບບວ່ານ້ອຍ ນ້ອຍສ່ຳນີ້ຫາ ຄັນຍາມເຊົ້ານະໃຫຍ່ແລ້ວໄດ້ບານແລ້ວ, ມັນໃຫຍ່ໄວ ມັນເປັນເຫັດທີ່ໃຫຍ່ໄວເນາະ. ໂອ້ ນີ້ກະເປັນຖຽງ ຖຽງນາຮ້າງເນາະ, ນ້ຳຖ້ວມ. ໂອ້ ໄດ້ຍິນສຽງປາ. ມີແຕ່ຫອຍເຊີຣີເບິດເນາະແຖວນີ້. ເອົາເນາະທຸກຄົນ ຕອນນີ້ເຮົາກຳລັງລົງປ່າ ເຂົ້າມາຍ່າງຫ້ອຍແລ້ວກະລົງປ່າເນາະ ລົງຖີບ ຄືແບບວ່າ ໝູນໄປ ເຄືອກໍຢູ່ກັນ. ທີ່ຈິງເຮົາລົງມາຈັກສັກພັກໜຶ່ງແລ້ວເນາະ ເຈີທາງແລ້ວ. ໂອ້ ນີ້ເປັນຫົນທາງເນາະ ແຕ່ວ່າມັນຊິໄປໃສກໍບໍ່ຮູ້ເນາະ ຫົນທາງ ກໍເລີຍຍ່າງໄປຕາມທາງ. ໄປເທິງກອງຟືນ ໄປເທິງກອງຟືນ. ເອົາ ເຂົາມານອນເຊແລ້ວກໍໂຕງເດ້ເຮີ້ຍ. ເອີ ດຽວ ຫ້ວຍນີ້ນ້ຳໄຫຼນີ້. ໂອ້ຍ ດັງເຫງານັ້ນແຫຼະ ໄດ້ ເອົາຟືນ. ດຽວແປັບໜຶ່ງ ມີຄົນນອນຢູ່ນະ. ບໍ່ມີ ບໍ່ມີ ໄປເລີຍພີ່ນ້ອງ ດີບໍ່ໄດ້ແຈວຫັ້ນແຫຼະ ດັງໄກເດີ. ເອົາເນາະທຸກຄົນ ຕອນນີ້ກະເຮົາລົງປ່າເນາະ ຍ່າງໄປຍ່າງມາແລ້ວກະລົງ ຄືຕອນນີ້ກະເຮົາລົງມາແລ້ວກະເຈີຫ້າງເນາະ. ອັນນີ້ກໍຄືຄົນມານຳຂ້ອຍ ເຈີແລ້ວເຂົາເຮັດບ່ອນໂຕງເນາະ ບ່ອນໂຕງຈິບບໍ່ນີ້ ແມ່ນບໍ່? ເອີ ບ່ອນໂຕງຈິບ ແລ້ວກະຫັກເຂົາບໍ່ໄດ້ໃສ່ເນາະ. ເອີ ເຂົາບໍ່ໄດ້ໃສ່ ດຽວເຮົາ ໂອ້ ດຽວຂຶ້ນໄປເບິ່ງ. ອັນນີ້ເປັນຫ້າງເນາະ. ດຽວເຮົາຊິຂຶ້ນໄປເບິ່ງຢູ່ເທິງເນາະ ວ່າມີຫຍັງ. ນີ້ບໍ່ທາງຂຶ້ນນະ. ເອີ ໂອ້ ຂຶ້ນມາກໍບໍ່ມີຫຍັງເນາະ ແຕ່ກໍມີເຄື່ອງຂອງຢູ່ ມີນ້ຳກິນ ມີກະຕຸກນ້ຳກິນເນາະ. ອັນນີ້ຢູ່ເທິງຫ້າງ ສູງເຕີບເນາະ. ດຽວເຮົາຊິລົງເນາະ ເພາະວ່າບາງທີເຈົ້າຂອງເຂົາຢູ່ບໍ່ໄກ ເຂົາຊິວ່າເຮົາມາລັກຂອງເຂົານະ. ກໍຄືມີບ່ອນໃສ່ຈິບ ແລ້ວກໍເຂົາບໍ່ໄດ້ໃສ່ ກໍເຮົາກໍເອົາມາໃສ່ເນາະ ເພາະວ່າເຮົາຖືມານຳ ເຄື່ອງມືແນວຫາປູຫາປາມານຳ. ແຕ່ວ່າເຮົາລົງມາຕິ ມັນກະໃສ່ຈິບ. ໂອ້ ຂ້ອຍຄັກອີ່ຫຼີເນາະ. ໄດ້ປາຄໍ່ນ້ອຍ. ມື້ນີ້ບໍ່ເຈີປາຄໍ່ໃຫຍ່ເລີຍເນາະ. ດຽວປານີ້ເຮົາຊິເອົາຂຶ້ນໄປກິນຢູ່ຫ້າງເນາະ ເພາະວ່າແຖວນີ້ມັນມົດຫຼາຍເນາະ. ຖືຖົງມາ ກອງກັນມາດີ. ຕົກຊະ ກອງກໍບໍ່ເອົາຂຶ້ນເລີຍ. ແລ້ວຂອງບໍ່ຂາມເນາະ. ຄືວ່າຫາຊິຂາມບໍ່ຂາມ. ເອົາຂຶ້ນເດີ. ແໜ້ນຄັກດີເນາະ. ຢູ່ສະພາບແໜ້ນບ້າຕິ. ໂອ້ໂຫ ນີ້ ໂອ້ໂຫ ມັນຫັກ. ເປັນແທ້ເຂົາເຜື່ອໄວ້ແລ້ວ. ອຸ້ຍ ລົງໄປແຄ່ນີ້ມີເຂົ້າ ບໍ່ໝັ້ນໃຈກັບຫາງນີ້ ອ່ອນໂຍບໆ. ເຮີ້ຍ ຢູ່ຕາງນັ້ນ. ເບັດກໍປະ ລືມແລ້ວ ຈະເບັດບໍ່ຮູ້ປະ. ໂອ້ ໄດ້ໜູ ໄປກິນມັນໃສ່ເຂົ້າເລີຍ. ເອົາ ນີ້ກະກິນເຂົ້າກັນເນາະ. ໂອ້ ເລີຍ ໃຈຊິບໍ່ທັນ. ເປັນກະສອບຕິ. ມາຫຽບອີກເດ້ ໂອ້ໂຫ ຊິມີ. ໂອ້ ນີ້ເນາະ ເຮືອຫວ່າງເວັນນີ້ ອັນນີ້ກະທາງເຮົາມາເວັນເນາະ ທາງມາ. ສ່ຳນີ້ກະລົງ ບໍ່ ສ່ຳນີ້ກະລົງ. ອັນນີ້ກະເປັນທາງເມືອຄືກັນເນາະ.